ປິດ ປິດເບິດແລ້ວ. ໃຫ້ຂ້ອຍກັບມາບໍ່ສະດຶກແດ່ເນາະ. ແລ້ວເລີຍຕິ ແລ້ວແລ້ວ ມື້ເຊົ້ານີ້ຂ້ອຍໄປຊື້ໜັງເຂັມມາໃຫ້ ບັດໜັງເຂັມກັບເຂົາເຈົ້າຂາຍເດ້. ໄປງານແຕ່ງ ເນາະ. ປິດບໍ່ໄດ້ມື້ນີ້ພີ່ນ້ອງເອີຍ. ບໍ່ເວົ້າຫຍອກ ທີ່ເຈົ້າເວົ້າຂວັນຂ້ອຍເນາະ. ຈຳດີອີ່ຫຼີຊິເຈົ້ານະ. ບໍ່ໄດ້ລືມໃດ ຂ້ອຍຍັງເວົ້າຢູ່. ຫານເວົ້າໝາຍຄວາມວ່າເຮົາບໍ່ມີສະໝອງຫັ້ນນະເນາະ ເຮົາບໍ່ມີຄວາມຈຳ ສະໝອງບໍ່ມີເຮົານີ້. ຕ້ອງໃຫ້ໃໝ່ກວ່ານີ້ເນາະ ມັນໃຊ້ ໃຫ້ຈົນມັນໃຊ້ບໍ່ໄດ້ພຸ້ນເນາະ. ໄປຊະເຮີ້ຍ ດຽວມັນຊິຄ່ຳຊິມືດເນາະ ເດີນທາງໄປ. ພໍດີທາງອັນບ່າວບຸນຄົງໂທມາຫາບ່າວຕູນວ່າ ພໍດີທາງອ້າຍຊ່າງເພິ່ນຖ້າຢູ່ວ່າຊັ້ນເນາະ ກະທາງບ່າວຕູນກໍເລີຍມາຫາທາງນ້ອງນ້ຳເພິ່ນເນາະ ກະຊິກັບລົງໄປຈ່າຍຄ່າສົງຄ່າຊ່າງນັ້ນລະບາດນີ້. ໄປລະໄປເນາະ ກັບກ່ອນເດີສາວເພັດເດີ. ຄຽດເດີ ຄຽດເດີ. ດຽວ ຮະ ເພິ່ນຄຽດເດີ ເພິ່ນເອົາຂີງໃຫ້ນ້ອງນ້ຳ ໃຫ້ນ້ອງໄຊຢ່າງດຽວໄດ໋. ບໍ່ ຂ້ອຍກໍຄິດວ່າເອົາໃຫ້ຂ້ອຍ ຍື່ນໃຫ້ຂ້ອຍແລ້ວວ່າບໍ່ແມ່ນ ເພິ່ນວ່າ ໃຫ້ນ້ອງໄຊ ເພິ່ນວ່າ. ອໍ ຂ້ອຍວ່າ ດຽວມື້ອື່ນຈັ່ງເອົາເນາະວ່າ ແລ້ວກໍຖ້າວ່າມັນບໍ່ຄ່ຳຊິລົງມາຈ່າຍໃຫ້ທີຫຼັງວ່ານະ. ແລ້ວຂຶ້ນໄປແລ້ວຈັງຫວະພໍດີພີ່ນ້ອງເອີຍ ທາງບ່າວຕູນກໍໄດ້ບອກໃຫ້ທາງບ່າວບຸນຄົງເອົາເງິນຈ່າຍກ່ອນເນາະ. ໂດຍ. ແລ້ວພໍດີທາງບ່າວບຸນຄົງກໍເລີຍເອົາເງິນສ່ວນໂຕຈ່າຍກ່ອນ ໂດຍ 4 ລ້ານເນາະ ບ່າວບຸນຄົງເນາະ ຕາມທີ່ເຮົາຕົກລົງໄວ້ເນາະ. ໂດຍ. ພໍດີຮຽບຮ້ອຍແລ້ວພີ່ນ້ອງເອີຍເນາະ ກະເອົາ ມັນຈຳເປັນກະບໍ່ຕິເພິ່ນເນາະ. ໂດຍ. ມີແຕ່ວ່າທາງບ່າວຕູນຊິຈ່າຍເງິນແທນທາງບ່າວບຸນຄົງເທົ່ານັ້ນແຫຼະບາດນີ້ເດີ. ໂດຍ. ໂອເຄພີ່ນ້ອງເອີຍ ເອົາ ບ່າວບຸນຄົງນັບເບິ່ງອະ. ໂດຍ. ຢູ່ໃນນີ້ 4 ລ້ານເດີ. ເອົາ ນັບເບິ່ງ ບ່າວຕູນເອົາແທນກ່ອນພີ່ນ້ອງເອີຍ. ກໍໄດ້ແລ້ວ ເອົານັບເບິ່ງກ່ອນເທົ່າໃດເນາະ. ອໍ ບໍ່ນັບກໍໄດ້. ພໍ່ຕິດໜີ້ຂ້ອຍ 200,000. ແນ່ ພໍ່ຕິດໜີ້ເຈົ້າຫຍັງ? ຕິດໜີ້ຂ້ອຍແຫຼະ. ມີຫຍັງອັນນີ້ນະ? ຂີງ ຂີງ. ເອົາໄປເຮັດຫຍັງເຮີ້ຍ ຂີງຫັ້ນນະ? ໂອ້ຍ ກິນສົ້ມ ກິນລາບ ກິນສົ້ມກໍໄດ້ ກິນໄດ້ເນາະ. ເອົ້າ ຊ່າງວ່າແທ້ບາດນີ້. ລາບປາໃຫ້ລາບຫຍັງກໍແຊບ. ແມ່ນບໍ່ເຮີ້ຍ? ແມ່ນ. ເຈົ້າຢາກບໍ່? ເອົາ ພີ່ນ້ອງເອີຍເນາະ ເປີດຄລິບມາອີກ ບາດນີ້ກໍພ້ອມກັບຂວດຂາດຂວດໜຶ່ງເນາະ ຂອງສາວເພັດເພິ່ນ ກຳລັງໜຶ້ງເຂົ້າແລງ ຄວັນກຸລຸກກຸກກົວຢູ່ ພ້ອມກັບນ້ອງໄຊນຳ. ເອົາ ຂ້ອຍຍັງເວົ້າຢູ່ ທ່ວງແລ້ວທ່ວງອີກຫັ້ນນະ ມື້ນີ້ ໄດ້ຊະແຫຼະເລີຍ ໄປໃສ ເນາະເຮີ້ຍ ຢູ່ນຳກັນແນ່ເນາະ ຢູ່ນຳກັນ. ເອົາ ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນໃນຄລິບນີ້ ກະພໍດີກຳລັງຊິກັບພີ່ນ້ອງເອີຍ ກະທາງອີຫຼ້າໄຊເພິ່ນກໍມານຳ ມື້ນີ້ກໍໄດ້ເນາະ ມາເບິ່ງເຮືອນສາວນ້ຳເພິ່ນ ມາຮອດຈອດເຖິງ ໂດຍ ຄຳວ່າທີ່ມາ ເຈົ້າ ສະບາຍດີເດີ ສະບາຍດີເດີ ທັງນ້ອງນ້ຳ ນ້ອງໄຊ ເອົາເພັດນຳແດ່ ກໍບໍ່ດຳປານນີ້ເພິ່ນວ່າ ນັ້ນແນ່ ແມ່ນຈະບໍ່ລຸງ? ເອົ້າ ຄຳຜູ້ເຖົ້າເພິ່ນເວົ້າວ່າ ທຸກຢ່າງໃຫ້ປາກຕ່ຳກິນມັນໝົກ ໝົກມັນປາກກໍບໍ່ດຳປານນີ້. ລາວໄປໄດ້ຄຳກອນມາໃສເຮີ້ຍ? ເວົ້າດີ ເຮົາເວົ້າດີວ່າຊັ້ນ ບັດຊິເວົ້າ ເວົ້າເກັ່ງ ເຮົາເວົ້າດີແຫຼະ. ປາກເຂົາຊິເວົ້າ ເອົາ ຫຍັງເຮີ້ຍ ຄັກອີ່ຫຼີນີ້ເນາະ. ເຮົາຊ່ວຍລຳຈັກ ເນາະ ໜຶ້ງຕະຫຼົນລະບໍ່ນີ້ນະ? ຍັງ ຍັງ ຢູ່ນະ ຍັງ ໂອ້ ຍັງ ເຮັດໄດ້ ຍັງເວົ້າຢູ່ ຢ່າຊຸມເຂົາຫຼາຍໄຟນະ ເນາະ ໄໝ້ເນາະ ໄໝ້ແດ່ຕິ ໄຟໄໝ້ແວງແນ່ເນາະ ເຂົ້າຊິບໍ່ສຸກຫັ້ນນະ. ຄັນວ່ານີ້ເນີ້ຍ ພໍຊື້ມາໃຫ້ນ້ອງເພິ່ນໃໝ່ຢູ່ໄດ໋ ເນາະ ອັນນີ້ 15,000 ກີບ ດຽວມື້ອື່ນລຸງຊື້ມາໃຫ້ໄດ້ພີ່ນ້ອງເດີ ຢູ່ເຮືອນຢູ່ວ່າມື້ອື່ນ ມີອັນດຽວນີ້ບໍ່? ອັນໃຄ ຂະໜາດກຸມັນອັນໃຄ ປາກຕື່ຈະອັນໃຄ ລະວ່າລືມ ຢ່າເຊື່ອ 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 ເຊື່ອຕາຫຼົ່ນ. ເອົ້າ ບໍ່ ເຮົາເວົ້າອີ່ຫຼີ ມື້ອື່ນເຮົາຊິຊື້ມາຢູ່ ໜັງເຂັມມາຊື້ມາຢູ່ມື້ອື່ນນະ ມາຈີ່ບໍ່? ບໍ່ເຊື່ອລູກ ຍິງໂຍນະ ຊື້ມານີ້ກໍຊຸມໃຜແຮ່ມັນໄໝ້ເບິດຊະ ນີ້ເປັນຫຍັງ? 10 ຊິຊຸມ 20 ຊິຊຸມ ໃຫ້ມັນໄໝ້ ໃຫ້ມັນສຸກກ່ອນໄດ້ບໍ່ຊຽງເອີຍ? ມື້ອື່ນ ເນາະ ຂະມັງຢູ່ໃນໂຕນີ້ ຄຳວ່າເຮັດແນວນີ້ນະ ບໍ່ແຮງໄດ້ນະເນາະ ສາວເພັດ. ເປັນຈັ່ງຊີ້ກໍບໍ່ໄດ້ ໄມ້ມັນຍັງໄໝ້ອັນເບິດບໍ່? ນີ້ເຊື່ອລຸງເຮີບ ຂະໜາດຄົນທັງເປັດຍັງອັນລືມ. ໂອ້ຍ ຫົວເດ້ ວ່າກິນຢານອນຢູ່ເຮືອນສະໝອນນະ ລືມມາຮັບດາວຫົວນີ້ນະ. ຈົ່ມແລ້ວຈົ່ມອີກຕິ. ຈົ່ມແລ້ວຈົ່ມອີກ ໂອ້ ແຕ່ງຕົວງາມເນາະ. ຂ້ອຍຍັງເວົ້າຢູ່ ຂ້ອຍຈົນ ເອົ້າ ຍ້ອງຕົວເອງຄືບໍ່ງາມ. ໂອ້ຍ ເຮົາຊາແຕ່ງຕົວບໍ່ງາມ. ເອົາ ໜຶ່ງໃຫ້ແຕ່ງຕົວບໍ່ຍັງງາມເມື່ອວານນີ້ລະເນາະ. ໃສ່ຊຸດເຕັມຊຸດເລີຍມື້ວານນີ້ ຕຽມຊິໄປຂຶ້ນເຮືອນສາວມອນ. ນີ້ບໍ່? ແມ່ນ ທີ່ວ່າລໍເກີ. ນັ້ນແຫຼະ ບໍ່ສຽງ. ບໍ່ແລ້ວ ຢາກກິນອີກເນາະ. ບອກວ່າຊິມາໃຫ້ສາວມອນ ໃຫ້ສາວເພັດ ບອກລາວ ດຽວໆໆໆ ລາວວ່າ ບໍ່ແມ່ນນະ ລາວວ່າ. ລາວທວງເລີຍວະ. ດຽວກໍມາເລີຍ ກໍມາ ກໍມາຕະຫັງ ເທື່ອໜຶ່ງສຳພາດກິນໄປ ເຈົ້າແຕ່ງຕົວຊິໄປໃສ? ໄປຂຶ້ນເຮືອນສາວມອນ. ເອົ້າ. ໂອ້ຍ ຄົນມັນບໍ່ສະບາຍເວີຍເນາະ ທຳມະຊາດເວີຍ. ເອົາ ມັນຊິອີ່ມກໍອີ່ມມັນນີ້ແຫຼະພີ່ນ້ອງເອີຍ. ເນາະ ໄປເອົາມາແຕ່ໃສ ຄືວ່າຄັກແທ້ນະບໍ່? ຮະ? ເອື້ອຍສາວນ້ຳເອົາມາໃຫ້ມື້ກີ້ນີ້. ບໍ່? ພີ່ນາງນ້ຳບໍ່? ແມ່ນບໍ່ລະ? ເອື້ອຍ ຫວານຄັບ. ເພິ່ນມາຫຼິ້ນບໍ່? ແມ່ນ. ອໍ ເຊື່ອເດັດຂາດ. ຟັງເອົາ ຫຼານວ່ານະ ຟັງເອົາ. ຢ່າເວົ້າດັງ ຢ່າເວົ້າດັງ ເວົ້າດັງຄົນໄດ້ຍິນນະ ເນາະ ເວົ້າດັງຄົນໄດ້ຍິນ. ເອົາມາຮອດມື້ເຊົ້ານີ້ທວງໂລດ ລຸງ ວ່າຊັ້ນ. ເຈົ້າເຮັດຫຍັງໄວ້ມື້ວານນີ້ ລາວວ່າ. ຄືຈະຫົວນະຂ້ອຍເນາະ ນ້ອງເພິ່ນຈຳໄດ້ເດ້. ເຈົ້າເຮັດຫຍັງມື້ວານນີ້ບໍ່ລຸງ? ມາ ຂ້ອຍໄປເພິ່ນນະຂ້ອຍນະ. ອັນນັ້ນນະເຮັດຄອກໝູຊະບໍ່ນັ້ນນະ? ໂດຍ. ລາວວ່າ ໃຜຄືເຮັດນ້ອຍເຮັດເຈາະເຮັດແຈະແທ້ລະ? ໃຜເຄີຍເປັນຄົນເຮັດໃຫ້ນະ? ນ້ອງ. ບໍ່ ເຮັດເອງ? ບໍ່ ນ້ອງ. ນ້ອງຊາຍ. ໂດຍ. ເຮັດພວກມ່ວນໄດ້ລອຍ. ຈັກໂຕໝູລ້ຽງຢູ່ຫັ້ນນະ? ສອງ ສອງໂຕ. ຮະ? ຊື້ມາໃສຫຼານ? ບໍ່ ນ້ອງໃຫ້. ນ້ອງໃຫ້. ຈັກໜ່ອຍຍາມຮ້ອນນີ້ ໂຕຕ້ອງໄປເຮັດຢູ່ພຸ້ນນະ ຕົ້ມຂ້າວພຸ້ນນະ. ໃຫ້ມັນໃກ້ໜອງນ້ຳແດ່ຕິ. ຍາມມັນຮ້ອນນະ ຈັກໜ່ອຍມັນຕາຍໄດ໋ໝູນີ້. ຕ້ອງມີຮົ່ມນຳແດ່ເນາະ. ເຮັດຄອກຢູ່ກົກພ້າວ ແມ່ນ ນີ້ແອບໆໄວ້ຂ້າງກົກກ້ວຍເນາະ ຢູ່ມຸມນີ້ ນີ້. ເຈົ້າມາເຮັດຊີ້ນະ ມັນມີຮົ່ມຊີ້ນະ ມັນຕາຍເດ້ເຮີ້ຍ ເຂົາດຽວໄດ໋. ໃຈເຊື່ອເລີຍນະ ໃຈເຊື່ອຂາດ. ເພິ່ນຍັງເວົ້າເລື່ອງຂ້ອຍຢູ່ໄດ໋. ມື້ວານນີ້ນະ ຂ້ອຍບອກວ່າ ນ້ຳ ເຈົ້າກິນຫຍັງຫຼາຍ ຖືກເລກ ຂ້ອຍວ່າຊີ້ນະ. ແຕ່ວ່າກິນຫຍັງກໍໄດ້ ຂ້ອຍນະ ບັດນີ້ຂ້ອຍແລ່ນໄປບ້ານດົງນະ ມັນບໍ່ມີ. ເວົ້າງ່າຍວ່າຄືລາບຄືຫຍັງຊີ້ນະ ມັນບໍ່ມີນະ ເພິ່ນປິດໄປແລ້ວ. ຮ້ານເອື້ອຍລາວປິດ ປິດເບິດແລ້ວ. ໃຫ້ຂ້ອຍກັບມາບໍ່ສະດຶກເດ້ເນາະ. ແລ້ວເລີຍຕິ? ແລ້ວແລ້ວ ມື້ເຊົ້ານີ້ຂ້ອຍໄປຊື້ໜັງເຂັມມາໃຫ້ ບັດໜັງເຂັມກໍເຂົາເຊົາຂາຍເດ້. ໄປງານແຕ່ງ ເນາະ. ປິດບໍ່ໄດ້ມື້ນີ້ພີ່ນ້ອງເອີຍ. ບໍ່ເວົ້າຫຍອກ ເຈົ້າເວົ້າຂວັນຂ້ອຍເນາະ. ຈຳດີອີ່ຫຼີຊິເຈົ້ານະ. ບໍ່ໄດ້ລືມໃດ ຂ້ອຍຍັງເວົ້າຢູ່. ຫານເວົ້າໝາຍຄວາມວ່າເຮົາບໍ່ມີສະໝອງຫັ້ນນະເນາະ ເຮົາບໍ່ມີຄວາມຈຳ ສະໝອງບໍ່ມີເຮົານີ້. ໂອ້ ບາດເພິ່ນຊິເວົ້າ ກຳມັງແລ້ວ ເວົ້າແບບນີ້ນະ ຕ້ອງວ່າເວົ້າສຽງກຳມັງນະຂ້ອຍວ່າເນາະ. ຕາຍແລ້ວ ຊ່ວງນີ້ໜາວໆ ຊ້ຳສະໝອງແຮງແຂງໃນສະໝອງ ລືມໄປເລີຍນະຂ້ອຍ. ໂດຍ ທາງບໍ່ເຮົາຊະ. ໄປ ບາດນີ້ບ່າວຊຽງ ຜູ້ດີທັງອັນພໍ່ນ້ອງໄຊເພິ່ນໂທມາຫາຂ້ອຍຢູ່ເມື່ອກີ້ນີ້ ກໍວ່າ ນີ້ແຫຼະພີ່ນ້ອງເອີຍ ທັງບ່າວຕູນຂຶ້ນມາກໍວ່າຊິມາຫາທັງນ້ອງນ້ຳເພິ່ນ ແລ້ວກໍມາເບິ່ງນີ້ແຫຼະເນາະ ແລ້ວກໍຊິໄດ້ພາກັນກັບລົງກ່ອນລະບາດນີ້ ພໍດີວ່າອ້າຍຊ່າງເພິ່ນ ໂອ້ຍ ອັນລົ້ມມື້ນັ້ນກໍແມ່ນຄັນນີ້ປະຈັກ ຢູ່ບາງໂຄ້ງນີ້ລົ້ມມື້ນັ້ນນະ. ບໍ່ ຄັນຂັບລົດແບບນີ້ ອາຍຸບໍ່ດົນດອກ ແລ້ວກໍຕາຍ. ໂອ້ຍ ຂັບດີໆບໍ່ເປັນຕິ ມີແຕ່ວ່າຢາກຍົກລໍ້ຕິ. ຍົກລໍ້ ຍົກລໍ້ ເປັນຍົກລໍ້ໝ່ອງໂຄ້ງບາດນີ້ບໍ່? ແມ່ນ. ຄືກັບເຮົາມື້ນັ້ນແຫຼະ ອັນນັ້ນໄປບ້ານສະກີກໍບໍ່ໄດ້ຂີ່ຫຍັງ ທາງ ຂີ່ລົດຫ້າງ ໄປບ້ານກູກູ ໂອ້ຍ ຂ້ອຍຍັງນ້ອຍເທື່ອ. ລົ້ມບໍ່? ຄົນຕຳກົ້ນ ຄົນ ລົດກໍລົດປີ້ນ ໂອ້ຍ ໜ້ອຍເນາະ ລົດປີ້ນ ບໍ່ຕຳເຂົາ ແຕ່ລົດຄົນຕຳກົ້ນໄປ ເຫັນວ່າ ລົດກໍຕຳກົ້ນ ລົດເຮົາເດ້ ມັນປີ້ນນັ້ນນະ ອັນນັ້ນ ກິນເຂົ້າສະໝອງ ແລ້ວປະທານ ຮະ ຊິເວົ້າຫຍັງກໍເວົ້າ ຂ້ອຍບອກວ່າຂ້ອຍຊິຊື້ມາໃຫ້ ນ້ອງເຂົາບອກວ່າຫ້າມເຊື່ອເດັດຂາດ ເຈົ້າຊື້ມາໃຫ້ນ້ອງມັນເດີ ມື້ອື່ນເດີ ຫວດນີ້ບໍ່? ຫວດນີ້ແລ້ວ ຄຳວ່າເຂົາ ອັນ ຄຳວ່າເຈົ້າເວົ້ານັ້ນ ທາງນ້ອງເພິ່ນບໍ່ເຊື່ອ ບໍ່ມີໃຜເຊື່ອ ດຽວມື້ອື່ນຊິຊື້ມາໃຫ້ດອກຊັ້ນ ນ້ອງເພັດເອີຍ ບໍ່ຍາກດອກ ດຽວຊິຊື້ມາໃຫ້ ແຕ່ວ່າຕົວນີ້ຕ້ອງໃໝ່ກວ່າເກົ່າ ຄຳວ່ານັ້ນແຫຼະ ຕ້ອງໃຫ້ໃໝ່ກວ່ານີ້ເນາະ ມັນໃຊ້ ໃຫ້ຈົນມັນໃຊ້ບໍ່ໄດ້ພຸ້ນເນາະ ໄປຊະເຮີ້ຍ ດຽວມັນຊິຄ່ຳຊິມືດເນາະ ເດີນທາງໄປ ພໍດີທາງອັນບ່າວບຸນຄົງໂທມາຫາບ່າວຕູນວ່າ ພໍດີທາງອ້າຍຊ່າງເພິ່ນຖ້າຢູ່ວ່າຊັ້ນເນາະ ກະທາງບ່າວຕູນກໍເລີຍມາຫາທາງນ້ອງນ້ຳເພິ່ນເນາະ ກະຊິກັບລົງໄປຈ່າຍຄ່າສົງຄ່າຊ່າງນັ້ນແຫຼະບາດນີ້ ໄປລະໄປເນາະ ກັບກ່ອນເດີສາວເພັດເດີ ຄຽດໄດ້ ຄຽດໄດ້ ດຽວ ຮະ ເພິ່ນຄຽດໄດ້ ເພິ່ນເອົາຄິງໃຫ້ນ້ອງນ້ຳ ໃຫ້ນ້ອງໄຊຢ່າງດຽວໄດ໋ ຂ້ອຍກໍຄິດວ່າເອົາໃຫ້ຂ້ອຍ ຍື່ນໃຫ້ຂ້ອຍແລ້ວວ່າບໍ່ແມ່ນ ເພິ່ນວ່າ ໃຫ້ນ້ອງໄຊ ເພິ່ນວ່າ ໂອ້ ຂ້ອຍວ່າ ໂອ້ຍ ເນາະ ຂ້ອຍໂລດຢາກໄດ້ແຕ່ເຫິງຄິງນະ ແມ່ນແຫຼະ ຄິງນີ້ຢາກໄດ້ເດ້ເຮົາ ນີ້ແຫຼະ ໜຶ່ງນ້ຳ ເອົ້າ ນີ້ທາງນີ້ ຢາກໃຫ້ອັນ ເບື້ອງຄຳຂອບໃຈ ເຊື່ອໃຈບໍ່ໄດ້ ເຊື່ອໃຈບໍ່ໄດ້ ນ້ອງນ້ຳນະ ເຊື່ອໃຈບໍ່ໄດ້ນະ ເມືອກ່ອນເດີ ໄປ ໄປ ບາດນີ້ໄປ ເດີນທາງໄປ ໄປ ແລ້ວມື້ອື່ນຊິຊື້ມາໃຫ້ເດີ ທັງ ຊິຊື້ມາໃຫ້ມື້ອື່ນເດີ ຈຳເດີ ໄດ້ຢູ່ດອກ ໄດ້ຢູ່ດອກ ໂອ້ ທາງນີ້ກໍໄດ້ ເອົາ ເອົາໜຶ່ງ ເອົາ ຫອມຄືນ ຈຶ່ງແມ່ນແພງກັນຄັກແທ້ເນາະ ໂອ້ຍ ເອື້ອຍກັບນ້ອງເພິ່ນນີ້ກໍໄດ້ ທາງອ້າຍຊ່າງເພິ່ນ ອັນ ເພິ່ນເມືອເນາະ ນ້ອງນ້ຳເນາະ ໂດຍ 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 ໂດຍລະ ບາຍບາຍກັນລະບາດນີ້ ເອົາ ບ່າວຕູນເອົາໄມ້ກັນສັ່ນກ່ອນພີ່ນ້ອງເອີຍ ໄປລະ ໄປ ອ້າຍກັບກ່ອນເດີບາດນີ້ເດີ ດຽວມື້ອື່ນຊິມາຫາໃໝ່ເດີ ໂອເຄ ໄປ ດຽວພາລົງໄປກ່ອນພີ່ນ້ອງເອີຍເນາະ ໂອ້ຍ ຄັນຄໍແທ້ໆ ພີ່ນ້ອງ ຂໍໂທດຂໍອະໄພຫຼາຍໆ ໄປ ເຈົ້າຊິນັ່ງທາງໃດ ນຳບ່າວຊຽງບໍ່? ຂ້າງນັ້ນບໍ່? ໂອເຄ ຮະ? ເພາະວ່າເຈົ້າຊິແວ່ພຸ້ນຢູ່ເນາະ ແມ່ນ ແວ່ ເຈົ້າ ນ້ອງໄຊຢູ່ບໍ່? ແມ່ນ ແວ່ໄດ້ ວ່າຊິແວ່ໄປຈ່າຍຄ່າຊ່າງເພິ່ນໄດ້ບໍ່ຊຽງ? ໂອ້ ຊຽງ ເມືອນຳລຸງເຮີງກໍໄດ້ລູກເດີ ຂຶ້ນນຳກັນກໍໄດ້ຊະໄປ ໂມດ້ວຍ ດຽວຊິລືມ ພໍດີເພິ່ນໂທມາ ຄົນລະມື້ນີ້ ບ່າວຊຽງຊິແວະຫາໃໝ່ເດີ ແຕ່ວ່າລົງນຳກັນນີ້ແຫຼະ ແຕ່ວ່າບ່າວຊຽງບໍ່ໄດ້ຈອດນີ້ແຫຼະ ດຽວຂຶ້ນນຳລຸງກໍໄດ້ ຂຶ້ນນຳກັນນັ້ນແຫຼະ ຕາມທາງນ້ອງເພິ່ນໄປນຳເນາະ ໂອເຄ ໂອເຄ ບ່າວຊຽງເອີຍ ໂດຍ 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 ເດີນທາງປອດໄພ ໂອເຄ ໄປລະ ໄປ ຂຶ້ນລົດໄປ ມຸມນັ້ນແຫຼະ ໂອເຄ ໄປ ແລ້ວເຂົ້າໄປຟັງ ມາ ບາດນີ້ພີ່ນ້ອງເອີຍ ຮອດແລ້ວເນາະ ຕັດພາບໜຶ່ງ ບາດນີ້ກໍມາຮອດມາເຖິງເປັນທີ່ຮຽບຮ້ອຍ ໄປລະ ໄປ ໂດຍ ໂອ້ຍ ມືດແດ່ໜ້ອຍໜຶ່ງເດີພີ່ນ້ອງເດີ ຊິລົງແນວໃດແລ້ວບັດທີນີ້ພີ່ນ້ອງເອີຍ ດົງ ຢືມແດ່ໂຄມເຈົ້ານະ ຖືມາຢູ່ບໍ່ ຂອງເຮົາລົດລືມຢູ່ຫ້ອງພຸ້ນ ໂອເຄ ຂອບໃຈ ຂອບໃຈ ລົງມາລະ ລົງມາ ໂດຍ ລົງຖ້າເດີຈັກໜ້ອຍເດີ ໂອເຄ ໄປພີ່ນ້ອງເອີຍ ໃສລະ ລົງມານັ້ນເບິ່ງລົດເດີ ລົດຫຼາຍຊ້ຳ ເບິ່ງລົດເບິ່ງລາງເດີ ຢ່າພາວລົງມາເດີ ໂດຍ ໂດຍ ໃຈເຢັນ ໃຈເຢັນ ລົດຫຼາຍຊ້ຳ ເອົາລົງມາ ມີລົດເດີ ລົງມາ ລົງມາ ໂອເຄ ໄປ ມາແຕ່ເຮືອນນ້ອງນ້ຳເພິ່ນ ໄປຫາເອື້ອຍເພິ່ນ ເພິ່ນກໍໄດ້ເນາະ ດີໃຈກັນວ່າຊັ້ນ ເອີຍ ພໍດີທັງພໍ່ນ້ອງໄຊເພິ່ນໂທມາຖາມບ່າວຕູນ ພີ່ນ້ອງເອີຍ ກະວ່າພໍດີທາງຊ່າງເພິ່ນຈຳເປັນໃຊ້ເງິນວ່າຊັ້ນ ທີແລກເພິ່ນກໍລໍຖ້າມື້ອື່ນ ເພິ່ນ ມາແລ້ວແຫຼະ ເພິ່ນວ່າພ້າວວ່າຊັ້ນເນາະ ກໍເລີຍທາງບ່າວຕູນກໍເລີຍວ່າ ເອົ້າ ຖ້າຈັ່ງຊັ້ນລະກະມີແຕ່ວ່າຈ່າຍໃຫ້ເພິ່ນກ່ອນນັ້ນແຫຼະວ່າ ດຽວທາງບ່າວຕູນລົງໄປ ດຽວຊິລົງໄປຈ່າຍໃຫ້ນະ ພີ່ນ້ອງເອີຍ ເນາະ ພໍດີວ່າໃຫ້ບ່າວບຸນຄົງອອກເງິນກ່ອນ ພີ່ນ້ອງເອີຍ ທາງບ່າວຕູນກໍຊິມາຈ່າຍແທນເພິ່ນນີ້ແຫຼະເນາະ ຄິງເຮືອນເອື້ອຍນ້ຳ ໂອ້ຍ ຄິງເຮືອນ ຄິງເຮືອນເອື້ອຍນ້ຳນີ້ ໂມມາເຊຍ ຈຶບຈັບ ຈຶບຈັບ ອີຫຼ້ານ້ອຍກິນເຂົ້າບໍ່? ຕາເອ ສະບາຍດີ ໂອ້ຍ ຈັ່ງແມ່ນໜາວເນາະເຮີ້ຍເນາະ ເຢັນຈ້ອຍໆ ບາດນີ້ ຄົນກັບເສື້ອເໝາະກັນເລີຍ ສີຂ້ອຍມັກເລີຍນີ້ ສີມັກເລີຍ ຊຸດນັ້ນແຫຼະ ໂດຍ ໂດຍ ເອົາໃຫ້ເພິ່ນກິນເຂົ້າກິນນ້ຳກ່ອນບາດນີ້ເນາະ ໃຊ້ໄຟເຮົາລອງເບິ່ງດູ ໄດ້ຢູ່ບໍ່? ຍັງ ຍັງບໍ່ມີອັນນັ້ນ ຮະ? ສະບາຍດີເດີ. ໂດຍ ສະບາຍດີ. ບ່າວບຸນຄົງເຮັດຫຍັງຫັ້ນນະ? ຊິເຮັດຕໍ່ໄຟນີ້ແຫຼະ. ຕໍ່ໄຟ. ໂດຍ ເບິ່ງ ເຂົ້າໄປເບິ່ງກ່ອນເຈີຍ. ເອົາ ມາເບິ່ງກ່ອນຈັກໜ້ອຍໜຶ່ງ. ໃຊ້ຈັກຫຼອດອັນນີ້ນະ ຫຼອດໄຟນະ? ສອງ. ສອງຫຼອດ. ໂດຍ. ຫຼອດນີ້ຫຼອດໜຶ່ງ. ໂດຍ. ອັນນີ້ບໍ່ເພິ່ນເອົາໃຫ້ນັ້ນນະ? ໂດຍ ແມ່ນ. ອັນທີ່ຕິດມາ ອັນກັບຊ່າງເພິ່ນຫັ້ນເດ້. ໂດຍ. ມັນຄືເປັນຫຼອດແນວນີ້ເນາະ. ໂດຍ. ເພິ່ນບໍ່ມີບໍ່ຫຼອດຍາວນະ? ທຳມະດາມັນຫຼອດຍາວເນາະ. ແມ່ນ ແນວມັນແຫຼະ ອັນຫຼອດປຸ້ມຊີ້ນີ້. ອັນນີ້ຂອງຖືກ. ໄຟເສີມອັນນີ້ນະ. ໂດຍ ຫັ້ນນະ ດອກມາແຕ່ມັນແຕ່ດອກຍາວສ່ຳ ແນວມັນ ເນາະ ດອກຍາວ. ໂອ້ ສາມຄັນ. ສອງຫຼອດ ນອກໜຶ່ງ. ໂດຍ. ໃນໜຶ່ງ. ໂດຍ. ບັດທັງຫ້ອງໄດ້ສະບາດນີ້. ທັງຫ້ອງໃສ່ເຕີມອີກ ເຮົາໃສ່ເພີ່ມອີກ. ບໍ່ແລ້ວຊື້ເພີ່ມໃສ່ອີກເນາະ. ໂດຍ. ໃຫ້ມັນຮຸ່ງນີ້ຫຼອກໜຶ່ງ. ແມ່ນ. ແລ້ວກໍຫ້ອງນ້ອງໄຊນີ້ກໍຫຼອກໜຶ່ງ ຂ້າງລ່າງນຳ. ຈະເອເອົາ. ໂດຍ ຂ້າງລ່າງເນາະ. ຂ້າງລ່າງນຳແດ່ ນີ້ ຊັ້ນແລ້ວບໍ່ແຮງແນ່ນັ້ນນະ. ພີ່ນ້ອງເອີຍ. ໂອ້ຍເນາະ ໃຈເຢັນ ອົດໃຈລໍ. ບໍ່ ຄືບໍ່ນີ້ນອນນຸ່ມໄປເລີຍ. ນັ້ນແຫຼະ ອົດໃຈລໍ ດຽວກໍໄດ້ນອນຄັກຢູ່ດອກ. ຈັ່ງແມ່ນພ້າວ ໂອ້ຍເນາະ ໃຈເຢັນໆ ມັນຖືກໃຈເພິ່ນຕິເນາະ. ຕາລາຍແລ້ວ. ຕາລາຍແລ້ວ. ບັດເພິ່ນຊິເວົ້າ ຂະມັງຄືກັນແຫຼະແນວນີ້. ໃຊ້ຕໍ່ໃຊ້ນະ? ຕໍ່ແຕ່ເຮືອນນະ. ມາແຕ່ເຮືອນພຸ້ນບໍ່? ໂດຍ ແມ່ນ. ໂອ້ ເຈົ້າກໍຊ່າງໄຟບໍ່ເຈົ້າກໍ ເນາະ ເປັນອັນນີ້. ໂອ້ ເພິ່ນເປັນໄດ໋. ແມ່ນບໍ່? ແບບນີ້. ເປັນອັນໜຶ່ງ. ເປັນໄດ໋ ໄຟຟ້າຊັອດຕາຍເປັນໄດ໋. ໂອ້ຍ ຢ່າເວົ້າຊັ້ນກໍເຫັນ ໄຫວເດ້ແນວນີ້. ເອົາ ເພິ່ນຕໍ່ໄຟມາແຕ່ເຮືອນພຸ້ນວ່າຊັ້ນ. ໂດຍ. ຊິເອົາມາໃສ່ກ່ອນຈັກໜ້ອຍ. ໂດຍ ໃສ່ແບບ ມື້ອື່ນເພິ່ນຊິມາໃໝ່ບໍ່ ຫຼືວ່າແນວໃດ? ຍັງຖ້າກົງເຕີເພິ່ນລະ ຖ້າກົງເຕີ. ໂດຍ. ມິເຕີໄຟພຸ້ນແນ່ເນາະ. ໂດຍ ແມ່ນ. ອັນນີ້ຕໍ່ແຕ່ເຮືອນເພິ່ນ. ມາໃສ່ກະດານລາວອີກ. ພວງຊະນີ້ເລີຍ. ໂດຍ. ບັດພໍເພິ່ນນັ້ນລະ ຈັ່ງຄ່ອຍໃຫ້ເພິ່ນນັ້ນເອົາອອກເນາະ. ອອກ ໂດຍ. ເອົາ ລອງເບິ່ງຊັ້ນ ລອງເບິ່ງຊິໄດ້ຫຼືບໍ່ ເນາະ ຊິລອດຫຼືຊິລ່ວງຕິ. ໄດ້ບໍ່? ໃຄຢູ່ ກຳເຄີຍເຮັດນະ. ເບິ່ງ ກຳເຄີຍເຮັດເຄີຍຫຍັງນະໄດ້ຢູ່. ເອີຍ ຄັກແທ້ອັນນີ້. ມີແຕ່ ນິໄສປາຕີ້ຢູ່ແລ້ວ ກຳໃສ່ແວ່ນນຳ. ໂດຍ. ປະ ສຽບມາໃຫ້ປະດົງປະ. ລອງດູລະ. ສຽບໃສ່ຊາກກັນນະ. ໂອ້ຍ ວິນຫົວໃສ່ແວ່ນນີ້. ໂອ້ຍ ກາງຄືນເນາະເຈົ້າ. ໃສ່ສຽບເນາະ ຫ້າມໃສ່ກະກີ ໃສ່ກອກໆ ກີ. ฉันดีใจที่ได้เป็นລູກ ຈຸດ. ໃຊ້ໄປເປີດຢູ່ໃສນະ? ເປີດຢູ່ເຮືອນພຸ້ນແຫຼະ. ເຮືອນໃຫຍ່ພຸ້ນ. ໂດຍ. ອໍ ເພາະວ່າເຮົາ ໂອ້ ໂອ້ ມັນຊອກແລ້ວ. ຮຽບຮ້ອຍແລ້ວຕິ. ໂດຍ ໃກ້ຊິທັນແລ້ວ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວເນາະ. ກິນແລ້ວເຈົ້າ? ກິນແລ້ວ. ກິນແລ້ວ ແຕ່ເມື່ອກີ້ນີ້ແຫຼະ. ກິນກັນ ອີ່ມແລ້ວ. ເອົາມາຈັງຫວະພໍດີເນາະພີ່ນ້ອງ ກະຕໍ່ໄຟມາຈາກເຮືອນ ໂດຍ ມາໃຊ້ຊົ່ວຄາວກ່ອນວ່າຊັ້ນຊະ ແລ້ວກະລໍຖ້າມິເຕີໄຟເນາະ. ໂດຍ. ເພິ່ນເອົາມາຕິດຕັ້ງຫຍັງລົງຮຽບຮ້ອຍ ແລ້ວກະຈັ່ງຄ່ອຍໃຊ້ໂຕນັ້ນ. ໂຕນີ້ກະເອົາຊົ່ວຄາວໄປກ່ອນ ສອງຫຼອດວ່າຊັ້ນ ຕິດມາ. ຖ້າວ່າຢາກໄດ້ເພີ່ມອີກກະແມ່ນຊື້ມາເພີ່ມອີກ. ໂດຍ ແມ່ນ. ສອງຫ້ອງກະສອງຫຼອດ ຄົນລະຫຼອດເນາະ ຕໍ່ຫ້ອງ. ຂ້າງລ່າງນຳແດ່ ຂ້າງລ່າງ ມັນຈັ່ງຊິແຈ້ງ ມັນຈັ່ງຄັກ. ເອົາລົງກ່ອນນະເຮີ້ຍ ຢ້ານເດ້. ໄດ້ ຍັງບໍ່ໄດ້ສຸດ. ໂອ້ ໄມ້ໄປນຳນ້ອງໄຊຊ້ຳບາດນີ້. ຢ່າດອກພີ່ນ້ອງ ເອົາລອງດູ. ຮຶບ ເອີຍ ບໍ່ທຳມະດາຕົວນີ້ ຫຸບມາບບາດນີ້ເນາະ. ໂອ້ຍ ເປັນໄດ້ຜົວຊ່າງໄຟຕົວທາງນີ້ເນາະ. ເປັນໄດລາວກໍໄດ້ ຮະ ເນາະ ຄືດີແທ້ເຮີ້ຍ. ຄັກໆໆໆ ແນວນີ້ ບັດຍາມໄຟເປັນຫັ້ນເປັນນີ້ກໍ ມັນກໍບໍ່ ພໍແກ້ຂັດຢູ່ເນາະ. ແຕ່ເນາະ ປະໄຈ ປະໄຈຄ່າສາກ ທຸກຂັ້ນຕອນຢູ່ເດ້ນີ້ເນາະ. ແນວໃດເຮັດໄດ້ກໍເຮັດເອົາເນາະ. ເນາະ ປ້ອນປະສາກ. ຮະ ເດ້ ເອີຍ ບໍ່ແຮງເນາະ ດອກນີ້ເນາະ. ບໍ່ປານໃດນະ. ໂຕຍາວໆ ກໍ ບາງເທື່ອທະລຸເອັນ ແປະທະລຸເອັນ. ເບິ່ງຕາມຕະຫຼາດນີ້ແຫຼະມາໃສ່. ມັນບໍ່ທັນໄດ້ຮຸ່ງຄັກແລ້ວນະ. ໃຫ້ສາຍແນມເພິ່ນຈ້ອງນາວ ສອງ ເນາະ ເຮົາໃສ່ກັນແດ່ເດີ. ເອົາ ມາບາດນີ້ພີ່ນ້ອງເອີຍ ໄຟສະຫວ່າງແລ້ວ ມີແຕ່ບ່າວຕູນຊິຂໍອະນຸຍາດຕັ້ງກ້ອງກ່ອນບາດນີ້ເນາະ. ມາທີແລກວ່າຊິນັ່ງຢູ່ນອກພີ່ນ້ອງ ມັນໜາວແດ່ເນາະ ເຂົ້າມາໃນພີ້ແຫຼະ ອຸ່ນຊັບ ຄັກຢູ່ແນວນີ້. ເອົາ ພໍດີທາງບ່າວຕູນຂຶ້ນໄປຫາທາງນ້ອງນ້ຳເພິ່ນພີ່ນ້ອງ ກະກຳລັງຊິເຂົ້າໄປຫາ ພໍດີທາງບ່າວບຸນຄົງພັດໂທມາເນາະ ວ່າຊ່າງເພິ່ນຈຳເປັນຕ້ອງໃຊ້ເງິນວ່າຊັ້ນ. ທີແລກເພິ່ນກະ ຕອນຄຸຍຕອນເວັນນະ ວ່າເພິ່ນວ່າບໍ່ເປັນຫຍັງວ່າຊັ້ນ ມື້ອື່ນກໍໄດ້. ທາງບ່າວຕູນກໍໄດ້ວ່າ ໂອເຄວ່າ ດຽວມື້ອື່ນຈັ່ງເອົາເນາະວ່າ ແລ້ວກໍຖ້າວ່າມັນບໍ່ຄ່ຳຊິລົງມາຈ່າຍໃຫ້ທີຫຼັງວ່ານະ. ແລ້ວຂຶ້ນໄປແລ້ວຈັງຫວະພໍດີພີ່ນ້ອງເອີຍ ທາງບ່າວຕູນກໍໄດ້ບອກໃຫ້ທາງບ່າວບຸນຄົງເອົາເງິນຈ່າຍກ່ອນເນາະ. ໂດຍ. ແລ້ວພໍດີທາງບ່າວບຸນຄົງກໍເລີຍເອົາເງິນສ່ວນໂຕຈ່າຍກ່ອນ ໂດຍ 4 ລ້ານເນາະ ບ່າວບຸນຄົງເນາະ ຕາມທີ່ເຮົາຕົກລົງໄວ້ເນາະ. ໂດຍ. ພໍດີຮຽບຮ້ອຍແລ້ວພີ່ນ້ອງເອີຍເນາະ ກະເອົາ ມັນຈຳເປັນກະບໍ່ຕິເພິ່ນເນາະ. ໂດຍ. ມີແຕ່ວ່າທາງບ່າວຕູນຊິຈ່າຍເງິນແທນທາງບ່າວບຸນຄົງເທົ່ານັ້ນແຫຼະບາດນີ້ເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ເພິ່ນກໍ ທີແລກເພິ່ນກໍວ່າຖ້າມື້ອື່ນກໍໄດ້ ບໍ່ເປັນຫຍັງວ່າຊັ້ນ. ເອົາເບິ່ງ ຫາເງິນໃຫ້ອັນແທນບ່າວບຸນຄົງກ່ອນ. ເອົາມາກ່ອນເດີ. ໜາວເນາະ. ໂດຍ. ເຢັນຈ່ອຍໆ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ໂອເຄ ພີ່ນ້ອງເອີຍ. ເອົາ ບ່າວບຸນຄົງນັບເບິ່ງອະ. ໂດຍ. ຢູ່ໃນນີ້ 4 ລ້ານເດີ. ເອົາ ນັບເບິ່ງ. ບ່າວຕູນເອົາແທນກ່ອນພີ່ນ້ອງເອີຍ. ກໍໄດ້ແລ້ວ. ເອົານັບເບິ່ງກ່ອນເນາະ ໄດ້ເນາະ. ອໍ ບໍ່ນັບກໍໄດ້. ພໍ່ຕິດໜີ້ຂ້ອຍ 200,000. ແນ່ ພໍ່ຕິດໜີ້ເຈົ້າຫຍັງ? ຕິດໜີ້ຂ້ອຍແຫຼະ. ບໍ່? ເອົາ ກໍມີແຕ່ວ່ານັ້ນລະ ກະຮຽບຮ້ອຍ. ຫາເລາະທົ່ວ ຮະ? ຕະຫຼາດບ້ານດົງບໍ່ມີດອກໄມ້ຈັກຊໍ່. ບໍ່? ເຮັດຫຍັງ? ຢາກໄດ້. ມື້ອື່ນຊະ. ເອົາມື້ອື່ນເດີ. ຂ້ອຍຮູ້ແລ້ວ ຂ້ອຍຮູ້ແລ້ວ ຢູ່ໃດ. ມື້ອື່ນເດີ ມື້ອື່ນເດີ. ໂດຍ. ໂອເຄບໍ່? ໂອເຄ. ມາ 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 ດຽວບ່າວຊິເປັນທຸລະໃຫ້ເນາະ. ເອົາ ດຽວເບິ່ງນຳກັນພີ່ນ້ອງເອີຍ ພໍ່ເພິ່ນຮູ້ແລ້ວວ່າຊັ້ນ. ເພິ່ນເລົ່າແລ້ວເດ້. ຄືຊິແມ່ນຕິ. ບໍ່ແມ່ນ ວັນແມ່ ວັນແມ່ເພິ່ນວ່າ. ແມ່ນບໍ່? ບໍ່ແມ່ນລາວອະ. ບໍ່ແມ່ນວັນແມ່. ເພິ່ນວ່າ ວັນແມ່ຍິງ ວັນຂ້ອຍ. ວັນລູກ ເຈົ້າເອົາເງິນມາໃຫ້ລູກໝົດ 4 ລ້ານນີ້ ເອົາເງິນໃຫ້ລູກວັນແມ່ຍິງ. ເອົາ ໂອເຄ ພີ່ນ້ອງເອີຍ ກໍຈ່າຍເປັນທີ່ຮຽບຮ້ອຍເນາະ. ທາງບ່າວບຸນຄົງກໍໃຫ້ຄ່າຊ່າງເພິ່ນແລ້ວພີ່ນ້ອງ. ທາງບ່າວຕູນລົງມາບໍ່ທັນເນາະ ກໍໃຫ້ເພິ່ນກ່ອນ. ຈ່າຍກ່ອນ ເພິ່ນວ່າຢາກໄດ້ແບບວ່າ ຢາກໄດ້ແບບວ່າອັນນັ້ນ ແບບວ່າວຽກຈຳເປັນ. ເຮັດເອງ ກຸກກຸກ. ໂອເຄ ສະ ບໍ່ເປັນຫຍັງເນາະ. ກໍມີແຕ່ວ່າ ເອົາ ທັງເບິດທັງມວນເດີ ບ່າວບຸນຄົງເດີ ກໍຄືເຮົາໄດ້ຄຸຍໄດ້ລົມກັນນັ້ນແຫຼະ ກໍເປັນທັງເອື້ອຍໃຫຍ່ໃຈດີເຮົາເຊັ່ນເກົ່າເຊັ່ນເຄີຍ. ເອື້ອຍໃຫຍ່ໃຈດີເພິ່ນກໍບໍ່ໄດ້ອອກຊື່ສຽງຮຽງນາມດອກ ກໍເປັນຄົນລາວນີ້ແຫຼະ ທີ່ເພິ່ນຊົດຊ່ອຍໂດຍຕະຫຼອດມາ. ເພິ່ນຢູ່ຝຣັ່ງເສດເດີ. ໂດຍ. ກໍມີແຕ່ຢາກໃຫ້ເຈົ້ານົບມືຂອບບຸນຂອບຄຸນ ຂອບອົກຂອບໃຈທັງເອື້ອຍເພິ່ນແດ່ເດີ. ໂດຍ. ທີ່ຊົດຊ່ອຍເຈົ້າຄ່າຊ່າງໃນຮອບນີ້ເນາະ. ໂດຍ. ໃຫ້ຄຳອວຍພອນອວຍໄຊເພິ່ນແດ່ເດີ. ເອົາ ເວົ້າຜ່ານນີ້ແຫຼະ ບ່າວບຸນຄົງເອີຍ. ຂອບບຸນຂອບຄຸນເດີ ອັນແມ່ເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ທີ່ມາອັນຊ່ອຍເງິນທີ່ມາຕະຫຼອດ ກໍຂໍໃຫ້ກັບຄືນແມ່ຮ້ອຍເທົ່າພັນເທົ່າເດີ. ຖ້າຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຈະເລີນກ້າວໜ້າຕໍ່ໄປ ຂໍໃຫ້ລ່ຳໆລວຍໆ ເງິນທີ່ແມ່ເອົາໃຫ້ ຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ. ສິ່ງສຳຄັນຂໍໃຫ້ສຸຂະພາບແຂງແຮງໝົດຄອບຄົວ ແລ້ວກະທາງບ່າວຕູນ ແລ້ວກະ FC ໝົດສຸຂູສຸຄົນເດີ ທີ່ມາຕິດຕາມເປັນກຳລັງໃຈໃຫ້ ຂໍໃຫ້ຢູ່ດີມີແຮງເດີ ສາທຸເດີ. ສາທຸເນາະ. ເອົາ ພີ່ນ້ອງເອີຍ ໃນນາມຕົວແທນ ໂດຍ. ໂຕເຕັງໄດ້ແລ້ວນີ້. ເອົາມາບາດນີ້. ຂອບຄຸນ ຂອບຄຸນເດີ ທາງແມ່ໃຫຍ່ໃຈດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນ ລ່ຳໆລວຍໆ ແມ່ຈະເຮັດທຸລະກິດການງານແນວໃດກໍຂໍໃຫ້ປະສົບຄວາມສຳເລັດໃນທາງໜ້າທີ່ການງານ ແລະ ການເງິນເດີ. ອັນທີ່ຂາດບໍ່ໄດ້ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ. ໜາວໆນີ້ຂໍໃຫ້ມີແລ້ວບໍ່ຄົນກອດ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ. ແມ່ຈະເຮັດທຸລະກິດການງານແນວໃດກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ. ເງິນທີ່ຝາກ ອັນນັ້ນ ຝາກໃຫ້ບ່າວຕູນເປັນສະພານບຸນຄ່າສ້າງຄັ້ງນີ້ ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ ເນາະ. ຂອບຄຸນ ຂອບຄຸນທາງບ່າວຕູນນຳເດີ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ຂອບຄຸນ ຂອບຄຸນ FC ເບິດສູ່ຄູ່ສູ່ຄົນເດີ ທີ່ມາຕິດຕາມ ແລະ ຮັບຊົມ. ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເບິດສູ່ຄູ່ສູ່ຄົນເດີ. ສາທຸ ເນາະ. ເອົາເນາະ ຢາກໃຫ້ຂອບບຸນຂອບຄຸນເພິ່ນເນາະ. ເອົາ ພີ່ນ້ອງເອີຍ ຂອບຄຸນເດີ ເອື້ອຍໃຫຍ່ໃຈດີທີ່ເມດຕາສົງສານຄອບຄົວຂອງນ້ອງ ໃຫ້ເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເງິນທີ່ເອົາໃຫ້ກໍຂໍໃຫ້ກັບສູ່ທາງເອື້ອຍຮ້ອຍເທົ່າພັນເທົ່າເດີ ແລ້ວກໍຂອບຄຸນທາງບ່າວຕູນນຳເດີ ກັບ FC ໝົດສູ່ຄູ່ສູ່ຄົນເດີ ໃຫ້ຢູ່ດີມີແຮງ ຂໍໃຫ້ຕິດຕາມໄປຕະຫຼອດເດີ ສາ ສາທຸ ໂອເຄ. ຜູ້ໃດທີ່ຢູ່ໃກ້ໆເຊໂປນ ຫຼື ແມ່ນຫຍັງ FC ຂອງຂ້ອຍກໍວັນທີ 14 ນີ້ກະຫາໄດ້ເດີ ມາເຮືອນເຮົາໄດ້ເດີ ວັນທີ 14 ນີ້ຂຶ້ນເຮືອນໃໝ່ເດີພີ່ນ້ອງເດີ 14 ຊິຮອດນີ້ເນາະ. ໂດຍ. ເອົາແຈ້ງການເລີຍເນາະ. ໂດຍ. ແຈ້ງການເລີຍ ຜູ້ໃດຢູ່ໃກ້ໆນີ້ກໍມາໄດ້ພີ່ນ້ອງ. ໂດຍ. ມາໄດ້. ຫາຂຶ້ນເຮືອນໃໝ່ເນາະ FC ເບິດສູ່ຄູ່ສູ່ຄົນມາ. ບໍ່ມີຫຍັງຈ້ຳແຈ່ວ ກິນໄກ່ຕາບອດ. ເອົາລະ ອັນນັ້ນກໍເນາະ ບໍ່ເປັນຫຍັງ ບໍ່ມີຫຍັງກໍໄດ້. ເອົາ ພີ່ນ້ອງເອີຍເນາະ ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍເນາະ. ມາໃໝ່ເວົ້າ ບັດນີ້ມາພີ່ ເອົາຕຶ້ມໜ້ອຍນະ. ໂດຍ. ໂອເຄ ໄປຊັ້ນບັດນີ້ເຮີ້ຍ ມັນຄ່ຳມັນມືດແລ້ວ ເຮົາກໍໜາວນະ ເມືອຫາພັກຜ່ອນອາບນ້ຳອາບໃນແລ້ວບາດນີ້ເດີ. ໂດຍ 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 ໄປ ໄປ ດຽວມື້ອື່ນຈັ່ງວ່າກັນເນາະ. ໂອເຄ ພີ່ນ້ອງເອີຍ ໄປ ສະບາຍດີເດີ. ສະບາຍດີ. ໂດຍ ໄປ ໄປ ໂດຍ. ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ມອບໃຫ້ເປັນທີ່ຮຽບຮ້ອຍເນາະ. ຈ່າຍແລ້ວເດີ ຄ່າຊ່າງເດີເນາະ ກະແຄ່ວ່າເພິ່ນບໍ່ໄດ້ມາຮັບເອົານຳມືເນາະ ກະໃຫ້ທາງບ່າວບຸນຄົງເພິ່ນຈ່າຍແທນ. ພໍດີທາງນ້ອງກໍຂຶ້ນໄປຫາທາງນ້ອງນ້ຳ ກັບລົງມາບໍ່ທັນຊ້ຳເນາະ ເພິ່ນຈຳເປັນໃຊ້ເງິນວ່າຊັ້ນ. ທາງບ່າວຕູນກໍໄດ້ວ່າ ເອົາ ຈ່າຍໄປກ່ອນກໍໄດ້ ບໍ່ເປັນຫຍັງວ່າ. ເອົາ ຂອບບຸນຂອບຄຸນຫຼາຍໆ ທາງເອື້ອຍໃຫຍ່ໃຈດີທີ່ໃຫ້ນ້ອງເປັນສະພານບຸນໃຫ້ໂດຍຕະຫຼອດມາ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເນາະ. ເອື້ອຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງເອື້ອຍຮ້ອຍເທົ່າພັນເທົ່າເລື້ອຍເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ມີແຕ່ຄົນຮັກຄົນແພງ ສຸຂະພາບຈົ່ງແຂງແຮງເລື້ອຍເດີ ອາຍຸໝັ້ນຂວັນຍືນ ສາທຸເດີເນາະ. ເອົາ ຂາດບໍ່ໄດ້ກັບພໍ່ແມ່ພີ່ນ້ອງ FC ເຊັ່ນເກົ່າເຊັ່ນເຄີຍເນາະ ທີ່ຕິດຕາມໂດຍຕະຫຼອດມາ ເປັນກຳລັງແຮງໃຈໃຫ້ກັບບ່າວຕູນເນາະ. ສຳລັບຄລິບນີ້ ບ່າວຕູນຈົບລົງໄປພຽງສ່ຳນີ້ກ່ອນ ຢູ່ດີມີແຮງເດີພີ່ນ້ອງ ພົບເຈີກັນຄລິບໜ້າ ຂໍກ່າວຄຳວ່າສຳບາຍດີ.